ສະບາຍດີທຸກທ່ານ, ວິດີໂອຄລິບນີ້ຈະມາແນະນຳກ່ຽວກັບການຕິດຕັ້ງ Google Remote Desktop ເພື່ອສາມາດແຊໜ້າຈໍຂອງເຮົາ ແລ້ວກະໃຫ້ຜູ້ອື່ນໄດ້, ນອກນັ້ນໃຫ້ເຂົາເຈົ້າສາມາດຄວບຄຸມ ແລ້ວກະມາເບິ່ງຄອມໃຫ້ເຮົາໄດ້ເນາະ. ໃນການທີ່ວ່າຈະເພີ່ມ Google Remote Desktop ນັ້ນ ເຮົາຕ້ອງເຂົ້າມາທີ່ Chrome Web Store ກ່ອນ, ພິມໃສ່ວ່າ Chrome Web Store ແລ້ວ Enter ໄປເລີຍ. ຫຼັງຈາກນັ້ນເຮົາມາເລືອກເອົາຕົວທຳອິດເລີຍ, ຕົວນີ້ເລີຍເນາະ. ໂອເຄ ແລ້ວເຮົາມາພິມໃສ່ຄົ້ນຫາຕົວເທິງນີ້, ພິມວ່າ Remote ເຮົາກໍຈະເຫັນຕົວນີ້ຂຶ້ນມາ. ຫຼັງຈາກເຫັນແລ້ວ ເຮົາກົດເຂົ້າໄປເລີຍ ແລ້ວກໍຈະມາໜ້າຕ່າງຕົວນີ້, ໃຫ້ເຮົາຄລິກ Add to Chrome ເບື້ອງຂວາມືສີຟ້າຕົວນີ້. ແລ້ວມັນຈະເດ້ງໜ້າຕ່າງຕົວນີ້ຂຶ້ນມາ ໃຫ້ເຮົາຄລິກເອົາວ່າ Add Extension ຕົວເບື້ອງຊ້າຍມືນີ້. ຫຼັງຈາກ Add ແລ້ວມັນຈະຂຶ້ນໜ້າຕ່າງຕົວນີ້ມາ, ເຮົາກໍປິດອອກໄປ, ມັນກໍຊິຜ່ານຕົວນີ້. ແລ້ວເຮົາມາກົດທີ່ remotedesktop.google ຕົວນີ້. ແລ້ວກະເລືອກເອົາ Got it. ມັນຈະຂຶ້ນໜ້າຕ່າງໂຕ Google Chrome Remote Desktop ນີ້ຂຶ້ນມາ. ເວລາເຮົາຢາກໃຫ້ແຊໜ້າຈໍຄອມຂອງເຮົາໃຫ້ເຂົາເຈົ້າ ເພື່ອເຂົາເຈົ້າເຂົ້າມາເບິ່ງຄອມໃຫ້ເຮົານະ, ເຮົາກົດ Generate Code ຕົວນີ້. ແລ້ວກໍ Copy ຢູ່ບ່ອນນີ້ ໃຫ້ຄອມອີກໜ່ວຍໜຶ່ງເຂົ້າມາໄດ້ເນາະ, ກໍຖືວ່າເປັນສຳເລັດ. ແລ້ວເວລາເຂົາເຈົ້າເຂົ້າມາ ເຮົາກໍກົດ Accept ເອົາ. ຍົກຕົວຢ່າງ ຂ້າພະເຈົ້າຊິລອງເອົາຄອມອີກໜ່ວຍໜຶ່ງເຂົ້າໄປເບິ່ງ. Remote Desktop. ເຈົ້າກໍເອົາໂຄດຕົວນີ້ເນາະ 05 02 2701 8720. ເວລາເຂົາເຈົ້າເຂົ້າມາ ມັນຈະຂຶ້ນມານີ້ວ່າຄອມ ອີເມວຕົວໃດເນາະ ເຂົ້າມາຫັ້ນ ເຮົາກໍກົດແຊເລີຍ. ນະຕອນນີ້ກໍຖືວ່າເຂົາເຈົ້າສາມາດເຂົ້າມາໃຊ້ງານຄອມຂອງເຮົາໄດ້ແລ້ວເນາະ. ກໍຖືວ່າ ຖ້າວ່າເຮົາຢາກເອົາເຂົາອອກ ເຮົາກໍກົດ Stop Sharing ນີ້ ເຂົາເຈົ້າກໍເຂົ້າມາບໍ່ໄດ້ລະ. ກໍຈະມີປະມານນີ້ ໃຫ້ທຸກທ່ານລອງໄປຕິດຕັ້ງເບິ່ງ. ຂໍຂອບໃຈ.